ານີ້ຫຼາຍໆ ນີ້ທຸກຄົນນະ. ຂີ່ໄວໆ ເລີຍເດ້ທຸກຄົນ ຮ້ານຫຼາຍແຖວນີ້. ຮ້ານຫຼາຍແທ້ຫຼາຍວ່ານີ້ ປ່ຽນກັນເລີຍນະທຸກຄົນ. ທັກທາຍສະບາຍດີເນາະທຸກຄົນເນາະ. ຕອນນີ້ກະຢູ່ໃນເສັ້ນແຄມຂອງທຸກຄົນເນາະ. ໃກ້ ແຖວໆ ນີ້ຈະເປັນແຖວສະໜາມບິນວັດໄຕເນາະທຸກຄົນເນາະ. ເສັ້ນແຄມຂອງເສັ້ນນີ້ເນາະ. ນີ້ກໍຈະເປັນຍາມຄ່ຳຄືນເນາະ. ຕອນນີ້ເວລາກໍ 8 ໂມງເຄິ່ງເນາະ 8 ໂມງເຄິ່ງ ຊິເຂົ້າ 9 ໂມງແລ້ວ. ມາເບິ່ງບັນຍາກາດຍາມຄ່ຳຄືນກັນວ່າເປັນຈັ່ງໃດເນາະ ເສັ້ນແຄມຂອງເນາະ. ອັນນີ້ກໍຈະເປັນທະນາຄານອີ່ຫຍັງເນາະ ບໍ່ຈື່ນະ ຕົງກັນຂ້າມກັບສະໜາມບິນວັດໄຕເລີຍເນາະ ຕອນນີ້ເນາະ. ນີ້ກໍເປັນບັນຍາກາດຍາມຄ່ຳຄືນ ຂີ່ຊົມບັນຍາກາດກັນເນາະວ່າເປັນຈັ່ງໃດເນາະ ຕອນຄ່ຳເນາະ. ແຖວນີ້ກໍຫ້າງຮ້ານຫຼາຍເດ້ ແຖວໄຄນີ້ໄປນີ້ ຕົງຂ້າມກັບສະໜາມບິນວັດໄຕໄປນີ້ ມີຮ້ານຫຼາຍ. ມານັ່ງຫຼິ້ນກັນເນາະ ຊຸມກັນໄວລຸ້ນ. ບັນຍາກາດດີເນາະ. ຕອນນີ້ແຄມຂອງກໍນ້ຳຂຶ້ນເນາະ ຝົນຕົກ 3-4 ມື້ມານີ້ກໍນ້ຳຂຶ້ນສູງແຮງ. ຝັ່ງນັ້ນກໍຈະເປັນໄທ ມີຮ້ານອາຫານຫຼາຍໆ ທຸກຄົນ. ຄັນແຖວຮ້ານອາຫານຈະໄດ້ຂີ່ໄວໜຶ່ງ ເພາະໄດ້ຍິນສຽງເພງຫຼາຍເດ້ທຸກຄົນເດ້. ເວົ້າດັງສ່ຳໃດກໍບໍ່ສູ້ສຽງເພງເດ້ນີ້. ຮ້ານນີ້ຫຼາຍໆ ນີ້ທຸກຄົນນະ. ຂີ່ໄວໆ ເລີຍເດ້ທຸກຄົນ ຮ້ານຫຼາຍແຖວນີ້. ຮ້ານຫຼາຍແທ້ຫຼາຍວ່ານີ້ ປ່ຽນກັນເລີຍນະທຸກຄົນ. ບ່ອນຈອດລົດໃຫຍ່ບໍ່ມີເດ້ ແຕ່ວ່າຄົນມາຫຼາຍໆ. ຍາວໄປເລີຍ. ປົກກະຕິລົດໃຫຍ່ບໍ່ໄດ້ຈອດແບບນີ້ເລີຍທຸກຄົນ ແຕ່ວ່າຈອດ ວ່າແຫຼະເນາະ ລົດມັນທ່ຽວໜ້ອຍ ເຂົາກໍຈຳເປັນແຫຼະ ຮ້ານມັນກໍຕິດທາງເລີຍ ບໍ່ມີບ່ອນຈອດ ຕາມສະພາບໄປ. ອັນນີ້ກໍຄັກຢູ່ເດ້ນີ້ ເຕັມ ມັນບໍ່ຄ່ອຍມີບ່ອນຈອດລົດນະ ຈອດລົດຍາກ. ແຕ່ບາງຮ້ານກໍໄຄໆ ໜ້ອຍໜຶ່ງກໍພໍໄດ້ຈອດນະ. ມື້ນີ້ໄວລຸ້ນບໍ່ຫຼາຍເນາະ ປົກກະຕິມານີ້ ໂອ້ ຫຼາຍເດ້. ມັນຂຶ້ນກັບບາງມື້ບໍ. ມື້ນີ້ກໍອາກາດດີ ບໍ່ໄດ້ຮ້ອນພໍເທົ່າໃດເນາະທຸກຄົນເນາະ. ຫຼືເຮົາຈະມາເດິກໄປໜ້ອຍໜຶ່ງ. ອັນນີ້ບຸບເຟຕົ້ນຂາມ ຊີ້ນດາດເນຍ ສ່ວນໃຫຍ່ເນາະ ຊີ້ນດາດ. ບາງບ່ອນທີ່ ບາງຮ້ານ ກາຍບາງຮ້ານທີ່ມີສຽງເພງນະ ກໍຈະຂີ່ໄວໜ້ອຍໜຶ່ງ ກໍຂໍໂທດຂໍອະໄພນຳເນາະທຸກຄົນເນາະ. ມັນມີສຽງເພງ ຢ້ານຕິດລິຂະສິດແມ່ນຫຍັງແດ່ນະ. ບໍ່ຮູ້ວ່າຮ້ອງສົດແບບນີ້ມັນຊິຕິດບໍ່. ຂອງວິວ ອັນນີ້ຮ້ານຂອງວິວ. ຮ້ານນີ້ກໍຄຶກຄື້ນຂະໜາດໃດທຸກຄົນ. ມີບ່ອນຈອດລົດພ້ອມ ມີບ່ອນຈອດລົດສະດວກສະບາຍ. ຮ້ານຂອງວິວເນາະ. ຄ່ຳຄືນ. ໄຄແຕ່ວ່າເພິ່ນໄຕ້ໄຟໃຫ້ມັນຮຸ່ງເນາະ ບໍ່ລະມືດເລີຍລະ. ສີ່ຕົວເນາະ ຝັ່ງໄທກໍແຈ້ງໆ. ໄວລຸ້ນ ໄວລຸ້ນຊຸມກັນ. Hello ທັກທາຍຜູ້ສາວ. Moon the Night ຮ້ານອາຫານ Moon the Night ຕິດແຄມຂອງເລີຍ. ມັນຊິປິດຮ້ານແລ້ວນີ້ ໃກ້ໆ ຄົນໜ້ອຍມື້ນີ້. ເຮີ້ຍ ມີດອງແບບນີ້. ອ້າວ ສາວງາມ. ດັງໂພດ ແຊວສາວ. ສັງສັນກັນນະ ອາກາດດີ ວິວມັນໄດ້ ອາກາດເຢັນ ແຄມຂອງທຸກຄົນ. ອັນນີ້ກໍຈະໃກ້ຮອດວົງວຽນແລ້ວເນາະ ໃກ້ຈະຮອດແຖວໂຮງຮຽນປາກປ່າສັກກັນລະ. ຮ້ານອາຫານ ສາວງາມ ສາວງາມ. ເອົາລະເນາະ ບັນຍາກາດກະຊິປະມານນີ້ ຕາມແຄມຂອງ ນີ້ເຮົາຈະຂີ່ລົງມາແຖວຊ້າງສາມຫົວກັນນະ. ຈອດເບິ່ງກ່ອນ ຈອດເບິ່ງກ່ອນທຸກຄົນ. ໂອເຄ ທາງປອດໂປ່ງ. ຊ້າງສາມຫົວເນາະ. ນີ້ກໍຈະເປັນຖະໜົນສຸພານຸວົງເນາະທຸກຄົນເນາະ. ຖະໜົນສຸພານຸວົງ. ອັນນີ້ກໍຈະເປັນສວນເຈົ້າຟ້າງຸ່ມເນາະທຸກຄົນເນາະ. ສວນເຈົ້າຟ້າງຸ່ມ ຕໍ່ໜ້າກັບຕຶກຄຣາວພລາຊາເລີຍເນາະ. ຕອນຕື່ນເຊົ້າມາຍ່າງຫຼິ້ນສະບາຍ. ເລີນປືດເລີຍ. ໃຫຍ່ຂາວພລາຊາ ເພິ່ນກຳລັງສ້າງໃໝ່ທາງຫຼັງເດ້. ຄັກໆ. ເອົາລະທຸກຄົນເນາະ ຄລິບນີ້ກະຊິຄລິບສັ້ນໆເນາະ ຊົມບັນຍາກາດຕາມແຄມຂອງກັນເນາະ. ຄລິບວິດີໂອນີ້ກະຊິຈົບຄລິບກັນໄປພຽງສ່ຳນີ້ເນາະທຸກຄົນເນາະ. ຖ່າຍບັນຍາກາດລົວໆ ຖ່າຍບັນຍາກາດແບບໄວໆໃຫ້ເບິ່ງເລີຍ ບັນຍາກາດຕາມແຄມຂອງ. ຢາກໃຫ້ທຸກຄົນໄດ້ເບິ່ງໄດ້ຊົມທຳມະຊາດ ຊົມບັນຍາກາດນຳກັນຕອນຄ່ຳວ່າບັນຍາກາດເປັນແບບໃດເນາະ. ແລ້ວເຈີກັນຄລິບໜ້າທຸກຄົນ ບາຍບາຍ.